ສະບາຍດີ, ຂ້າພະເຈົ້າຊື່ ຟອງສຸກ ໄຊຍະວົງ, ເປັນວິຊາການຢູ່ໜ່ວຍງານວິທະຍາການຫຼັງການເກັບກ່ຽວ ແລະ ປຸງແຕ່ງ, ສູນມາດຕະຖານກະສິກຳສະອາດ, ກົມປູກຝັງ. ມື້ນີ້ຂ້າພະເຈົ້າຈະມາໃຫ້ຂໍ້ມູນກ່ຽວກັບວຽກງານວິທະຍາການຫຼັງການເກັບກ່ຽວ. ເຊິ່ງວຽກງານວິທະຍາການຫຼັງການເກັບກ່ຽວແມ່ນມີຄວາມສຳຄັນ, ແຕ່ຍັງບໍ່ທັນໄດ້ຮັບການພັດທະນາ ແລະ ເອົາໃຈໃສ່ເທົ່າທີ່ຄວນ. ໃນແຕ່ລະປີ, ຜົນຜະລິດພືດຜັກ ແລະ ໝາກໄມ້ເສຍຫາຍມະຫາສານ, ສະເລ່ຍປະມານ 25 ຫາ 40 ເປີເຊັນ. ໃນການເສຍຫາຍຂອງພືດຜັກນີ້, ສາເຫດໜຶ່ງແມ່ນເນື່ອງຈາກການຈັດການຂັ້ນຕອນການຜະລິດ ແລະ ການເກີດຂຶ້ນຂອງພະຍາດແມງໄມ້ນຳ, ເພາະຊາວສວນແມ່ນນຳໃຊ້ພື້ນທີ່ເກົ່າ, ນຳໃຊ້ສານເຄມີປ້ອງກັນກຳຈັດສັດຕູພືດເປັນເວລາທີ່ຕິດຕໍ່ກັນ. ສິ່ງທີ່ເປັນສາເຫດເຮັດໃຫ້ພືດມີຜົນເສຍຫາຍໃນວຽກງານຫຼັງການເກັບກ່ຽວ ມີຢູ່ຫົກສາເຫດຫຼັກ. ອັນທີໜຶ່ງ ແມ່ນການຫາຍໃຈຂອງພືດ. ການຫາຍໃຈຂອງພືດແມ່ນເຮັດໃຫ້ມີການສູນເສຍທາດອາຫານ ເຊັ່ນ ທາດນ້ຳຕານ, ໄຂມັນ, ໂປຣຕີນ, ເຊິ່ງເຮັດໃຫ້ມີຜົນກະທົບຕໍ່ຄຸນນະພາບຂອງພືດຜັກ. ພືດຈະມີການໃຊ້ພະລັງງານ, ອັດຕາການຫາຍໃຈສູງ, ຈະເຮັດໃຫ້ພືດອາຍຸການເກັບຮັກສາຂອງພືດຫັ້ນສັ້ນລົງ. ສອງ ເອທິລີນ. ເອທິລີນເປັນຮໍໂມນພືດຢ່າງໜຶ່ງ ເຊິ່ງມີອິດທິພົນຕໍ່ການປ່ຽນແປງຂອງພືດຜັກ ແລະ ພືດກິນໝາກຫຼາຍ. ຖ້າພືດເກີດມີບາດແຜ ຈະມີການສ້າງເອທິລີນຂຶ້ນຫຼາຍ ແລະ ເອທິລີນຈະໄປກະຕຸ້ນຂະບວນການຕ່າງໆຂອງພືດ ເຊັ່ນ ຂະບວນການສຸກ ແລະ ເຮັດໃຫ້ພືດມີການປ່ຽນສີຈາກສີຂຽວກາຍເປັນສີເຫຼືອງ, ກໍ່ໃຫ້ເກີດມີການຂະຫຍາຍຕົວຂອງຈຸລິນຊີ. ສາມ ອຸນຫະພູມ. ອຸນຫະພູມກໍແມ່ນປັດໄຈໜຶ່ງທີ່ສຳຄັນຕໍ່ຄຸນນະພາບ ແລະ ອາຍຸຂອງການເກັບຮັກສາ. ຜົນກະທົບຈາກອຸນຫະພູມທີ່ເຮັດໃຫ້ພືດມີການເສຍຫາຍ ມີ ໜຶ່ງ ການຫາຍໃຈຂອງພືດ, ສອງ ການຜະລິດເອທິລີນ, ສາມ ການສູນເສຍນ້ຳ, ສີ່ ການຂະຫຍາຍຕົວຂອງຈຸລິນຊີ. ສີ່ ຄວາມຊຸ່ມ. ພືດຜັກ ແລະ ໝາກໄມ້ສ່ວນຫຼາຍແມ່ນມີນ້ຳຫຼາຍ. ການສູນເສຍນ້ຳຈະເຮັດໃຫ້ເກີດມີຄວາມເສຍຫາຍ. ໜຶ່ງ ການສູນເສຍຮູບຮ່າງເຮັດໃຫ້ພືດຜັກ ແລະ ໝາກໄມ້ຫັ້ນມີຄວາມຫ່ຽວແຫ້ງ. ສອງ ສູນເສຍເນື້ອເຮັດໃຫ້ພືດຜັກ ແລະ ໝາກໄມ້ບໍ່ກອບ, ບໍ່ມີລົດຊາດ. ສາມ ການສູນເສຍທາດອາຫານ ຄືທາດວິຕາມິນ. ອັນທີສີ່ ແມ່ນສູນເສຍນ້ຳໜັກ. ຄວາມຊຸ່ມຊື່ນກໍເປັນສ່ວນໜຶ່ງທີ່ມີຄວາມສຳຄັນໃນການເກັບຮັກສາພືດຜັກ ແລະ ໝາກໄມ້, ແຕ່ບໍ່ຫຼາຍເກີນໄປ ຈະເຮັດໃຫ້ມີໂອກາດຈະເລີນເຕີບໂຕຂອງຈຸລິນຊີ. ຫ້າ ພະຍາດ. ຖ້າອຸນຫະພູມ ແລະ ຄວາມຊຸ່ມຊື່ນສູງ ເປັນສາເຫດທີ່ເຮັດໃຫ້ເຊື້ອແບັກທີເຣຍ ແລະ ເຊື້ອລາເກີດຂຶ້ນຫຼາຍ. ເຊື້ອພະຍາດທີ່ເກີດຂຶ້ນກັບພືດຜັກສ່ວນຫຼາຍແມ່ນເຊື້ອລາເນົ່າ. ການເນົ່າເປື່ອຍຂອງພືດຜັກຈະເຮັດໃຫ້ເກີດມີເຊື້ອແບັກທີເຣຍ ແລະ ເຊື້ອລາ ເປັນສາເຫດເຮັດໃຫ້ເກີດການຜະລິດເອທິລີນ ມີການຫາຍໃຈໄວຂຶ້ນ. ຫົກ ການຈັດຕັ້ງປະຕິບັດທີ່ບໍ່ຄຳນຶງເຖິງຜົນທີ່ເຮັດໃຫ້ເສຍຫາຍ. ຜົນກະທົບ: ຮອຍຂູດ, ບວມຊ້ຳ, ຈີກຂາດ, ການອັດແໜ້ນ, ການບັນຈຸຫຼາຍເກີນໄປ, ບໍ່ມີການລະບາຍອາກາດ, ການສັ່ນສະເທືອນ, ສ່ວນໃຫຍ່ຈະເກີດບັນຫາໃນການຂົນສົ່ງ. ສະນັ້ນ, ປັດໄຈທີ່ເຮັດໃຫ້ເສຍຄຸນນະພາບຂອງພືດຜັກ ແມ່ນມີຄວາມສຳຄັນທີ່ຈຳເປັນຕ້ອງໄດ້ຄຳນຶງເຖິງຄຸນນະພາບ, ຄວາມປອດໄພ, ຈຶ່ງເປັນປັດໄຈໜຶ່ງທີ່ສຳຄັນໃນຂະບວນການຫຼັງການເກັບກ່ຽວ. ເພາະສະນັ້ນ, ຜົນຜະລິດທີ່ມີຄຸນນະພາບກໍຈະຕ້ອງມີຄວາມປອດໄພ ຈຶ່ງຈະເປັນສິນຄ້າໄດ້.